ເປີດປະຕູໃຫ້ແດ່ ເລັວ. ຢູ່ກັບໃຜຄືຫຼາຍຄົນແທ້? ຮະ? ຢູ່ກັບໃຜຄືຫຼາຍຄົນແທ້? ໂອ້ຍ ເປີດງ່າຍໆໜຶ່ງບໍ? ພີ່ມາໂຮມພີ່ກ່ອນ ບ່າວແກ້ວປະ. ເດີນທາງມາກັບບ່າວແກ້ວສອງຄົນມື້ນີ້ພີ່ນ້ອງເອີຍ. ບ່າວແກ້ວ Channel ແມ່ນບໍ່? ແມ່ນແລ້ວເນາະ. ແມ່ນ. ພີ່ມາໂຮມ ມາໂຮມພີ່ກ່ອນ. ບ່າວລີມາຫາສອງອ້າຍນ້ອງເພິ່ນກ່ອນ. ມື້ຄືນນີ້ກໍມາ ມື້ຄືນນີ້ກໍມາ ມື້ນີ້ກໍມາ. ເປັນຫຍັງຄືວ່າວັນສິນ? ວັນສິນບໍ່ຖາມນະ? ເວົ້າໄປເລື້ອຍໆບັດນີ້ ຄືຖາມວັນສິນ. ເປັນຕາຢ້ານ. ໄດ້ບໍ່ແກ້ວ? ໄປ ໄປ ໄປ. ເປັນຫຍັງຄືເວົ້າວັນສິນ? ເປັນຫຍັງຄືວ່າວັນສິນ? ອ້າວ ຖາມເຈົ້າເປັນວັນສິນ. ເຈົ້າຊິທຳບຸນບໍ່? ຮະ? ຊິທຳບຸນບໍ່ ຫຼືວ່າແນວໃດ? ບໍ່ ຢ້ານຜີ ຢ້ານຜີ. ອ້າວ ສະບາຍດີເດີພີ່ນ້ອງເດີ. ສະບາຍດີຕອນຊ່ວງບັນຍາກາດບ່າຍໆເນາະ. ບ່າຍ 3 ໂມງແລ້ວ. ບ່າວລີກຳລັງຊິເດີນທາງຂຶ້ນໄປ ຜ່ານໄປນີ້ ກໍເລີຍແວະມາຫາສອງອ້າຍນ້ອງເພິ່ນກ່ອນ. ມາແລ້ວຢູ່ນຳກັນຈົບດີ. ອ້າຍກໍມາ ຫາກໍມາບໍ່? ຫາມາແຕ່ເຫິງແລ້ວບໍ່? ບໍ່ໄດ້ ເພິ່ນຫຼິ້ນໂທລະສັບ. ຮະ? ວັນທີເພິ່ນຫຼິ້ນໂທລະສັບ. ໃຜນະ ໝູ່ບໍ່ນະ? ໝູ່ມາຫຼິ້ນນຳບໍ່? ອອກມານຳກັນ. ໄປນອນ ບໍ່ ອອກມານຳກັນເລີຍ ບໍ່ມາຫຍັງ ມາຢູ່ເບຍ. ໄປນອນເຮືອນໃຜຄືນນີ້? ຮະ? ເຮືອນນີ້ ເຮືອນໝໍນີ້ບໍ່? ພີ່ມານັ່ງພີ້. ກິນເຂົ້າແລ້ວ? ສະບາຍດີ. ກິນແລ້ວ. ນີ້ນ້ອງເອີຍ ກິນເຂົ້າກັບຫຍັງ? ຕົ້ມໝີ່. ຕົ້ມໝີ່. ບໍ່ແກ້ວ ຫຼືໃຄແນ່ຍັງບໍ່ລືມໄມ້ມື້ເຊົ້ານີ້ບໍ່? ລາວໃຜນອນໂກນ ສາມຄົນ? ເຮົາບໍ່ແກ້ວ ລາວນອນຫ້ອງບຸນທະວີ ເຮົານອນຈະບໍ່ນອນບໍ່ວ່າງ. ເຮົານອນກ່ອນ. ຮະ? ເຮົານອນ ເພິ່ນນອນນຳກັນສາມໜຸ່ມ ສີ່ໜຸ່ມມື້ຄືນ. ນອນຢູ່ວ່າຈັ່ງ ນອນ ຄັນບໍ່ແກ້ວບໍ່ນອນ ເສຍຄ່າພາສີ ເສຍຄ່າພາສີ. ໂອ້ ພິລຶກ ມີແນວວ່າ ມີແນວເວົ້າ. ຂໍລອງເສຍເງິນໃຫ້ສາມຄົນ. ເສຍຜູ້ເທົ່າໃດບໍ່ແກ້ວ? ຜູ້ລະ 10. ເອີຍ ເຮົາກໍເປັນຕາຢາກຢູ່ນຳລະຊັ້ນນີ້. 20,000 ເສຍໃຫ້ເພິ່ນ. ໄປໃສ ເຈົ້າໄປໃສ ໄປໃສມາ? ໄປຫຼິ້ນ ໄປຫຼິ້ນຄືເກົ່ານະ. ໝໍຕໍ່ບໍ່ ໃຊ່ໝໍຕໍ່ບໍ່ ໄປຫຼິ້ນນຳ ໄປຫຼິ້ນນຳໝໍຕໍ່ບໍ່? ໄປຢູ່. ໝໍຕໍ່ຢູ່ໃສ ຄືບໍ່ເຫັນດຽວນີ້? ລາວບໍ່ມາ ບໍ່ໄດ້ຊວນລາວ. ມີຢູ່ບໍ່ເງິນທອງໃຊ້? ບໍ່ມີ. ຮະ? ບໍ່ມີ. ເອົາ ອ້າຍເພິ່ນໃຫ້ຢູ່ບໍ່ ແມ່ນບໍ່? ເພິ່ນໃຫ້ຢູ່ບໍ່? ຮະ? ບໍ່ ເຮົາບໍ່ໄດ້ ໃຫ້ແຕ່ເຈົ້າບໍ່? ຮູ້ຢູ່ບໍ່ເງິນນ້ອງເສຍ? ຮະ? ບໍ່ຈັກບໍ່? ບໍ່ເດ້ ເຮົາໄປຫຼິ້ນເຮົາກໍບໍ່ໄດ້ຮູ້ເດ້. ເຮົາບໍ່ໄດ້ສູ່ເຂົ້າຫ້ອງເພິ່ນ. ເຮົາກໍຢູ່ແຕ່ຫ້ອງເຮົາ ເຮົາມາ. ໝູ່ມາເລື້ອຍບໍ່ໝູ່ນີ້? ຫາກມາມື້ນີ້ ຫາກມາມື້ນີ້ບໍ່? ໂດຍ. ແຕ່ເກົ່າເຈົ້າກໍຢູ່ສອງອ້າຍນ້ອງເຈົ້າຫະ? ໂດຍ. ບ່າວລີຖ່າຍຄລິບລົງໄປມື້ຄືນນີ້ ເລື່ອງເງິນນ້ອງນີ້ເຫ່ຍ. ຫຼາຍຄົນເພິ່ນວ່າເຈົ້າລັກເງິນນ້ອງແມ່ນບໍ່? ບໍ່ເດ້ ເຮົາບໍ່ໄດ້ຢູ່ເຮືອນ. ຮະ? ເຮົາບໍ່ໄດ້ສູ່ຢູ່ເຮືອນ ເຮົາບໍ່ຮູ້ນຳເພິ່ນແຫຼະ. ເຮົາກໍມອງແຕ່ຫຼິ້ນໂທລະສັບ ເຮົາບໍ່ໄດ້ເບິ່ງ. ອັນນີ້ບ່າວລີບໍ່ໄດ້ກ່າວຕູ້ໃຜໃດພີ່ນ້ອງເອີຍ ແຕ່ເບິ່ງໃນໄລໃນຄອມເມັນຫຼາຍຢູ່. ບ່າວລີມື້ຄືນນີ້ກໍບ່າວລີບໍ່ໄດ້ເວົ້າວ່າອ້າຍລັກເງິນນ້ອງ ນ້ອງລັກເງິນອ້າຍ ບໍ່ ມີແຕ່ຖ່າຍຄລິບວ່າເງິນເພິ່ນເຫ່ຍຊື່ໆ. ໂດຍ ແລະພີ່ນ້ອງສົ່ງມາຫຼາຍວ່າ ມີແຕ່ອ້າຍຫັ້ນແຫຼະລັກວ່າຊັ້ນ. ເຮົາກໍບໍ່ໄດ້ຮູ້ຊິວ່າຈັ່ງໃດ. ເຮົາບໍ່ໄດ້ເຂົ້າຫ້ອງເພິ່ນ. ບໍ່ວ່າຕິ ອ້າຍກໍຊິໄປລັກເງິນນ້ອງເນາະ. ຍອມແຫຼະ ອ້າຍ ຄັນວ່າເປັນ ເຮົາຢອກກັບເພິ່ນ ເພິ່ນຜິດກັບເຮົາ ມີແຕ່ເພິ່ນລັອກຫ້ອງວຽກ ກາງຄືນເຮົາກໍເຂົ້າບໍ່ໄດ້ ເພິ່ນລັອກວຽກມືດ. ເຮົາ ຮົາເຂົ້າບໍ່ໄດ້ ເຮົາມີແຕ່ນ້ຳ ເຮົາກໍບໍ່ໄດ້ກິນ ກາງຄືນເຮົາຢາກກິນນ້ຳກະ ເຮົາເຂົ້າບໍ່ໄດ້ ເພິ່ນລັອກເຮືອນໝົດແຫຼະ. ບໍ່ຫ້າມ ບໍ່ແມ່ນເຈົ້າເຈາະເອງໄປຈັກ ເອົາເງິນມາໃຊ້ເອງໄປຈັກບໍ່? ຄືບໍ່ແກ້ວເວົ້າຄືນນີ້ໄປຈັກ ແຕ່ວ່າສ້າງກະແສ. ເຈົ້າເຫັນຢູ່ບໍ່ຮູເຈາະ? ເຫັນຢູ່ບໍ່ຮູອີໝູເຈາະນະ? ເຫັນຢູ່ ເຫັນຢູ່ນຳກົ້ນມັນນະ. ຈັກຊິແມ່ນຮອຍຫຍັງເຈາະ ອ້າຍກໍຍັງງົງຢູ່ດຽວນີ້. ເຈົ້າໄປເອົາມາເບິ່ງດູ ເອົາມາໃຫ້ອ້າຍເບິ່ງດູ ເອົາມາເບິ່ງໃໝ່ໄປ. ຂ້ອຍກໍຍັງງົງຢູ່ວ່າ ເອ ເຈາະ ເມື່ອກີ້ເຮົາກໍເຮັດກັບໝູເຮົາ ເຮົາເອົາເງິນເຮົາປ້ອນລົງ ເຮົາກໍຈົກເອົາເອງໄດ້. ເຈາະກໍສະຫຼາດພ້ອມໄດ໋ ເຈາະຢູ່ກົ້ນ ແລ້ວຕັ້ງໄວ້ຄືເກົ່າ. ຄວາມໝາຍວ່າຢາກໃຫ້ເງິນຫັ້ນ ຢາກໃຫ້ເຈົ້າຂອງກະປຸກຫັ້ນຢອດເງິນຄືເກົ່າເດ້ ແບບ ແລ້ວມັນຮົ່ວ ກັນຊັ້ນຊິລັກເບິດກໍບໍ່ ຊິລັກໄປເບິດກະ ມັນຄົນຊິຮູ້ແລ້ວ ເຈົ້າໂຕຊິຮູ້ບາດນີ້. ບໍລີກໍຍັງວ່າ ປ້າ ສະຫຼາດອີ່ຫຼີໂຈນນີ້ ກໍຍັງງົງໆຢູ່ ເຈາະຢູ່ກົ້ນ ແລ້ວກໍທັບໄວ້ຄືເກົ່າ ພີ່ນ້ອງເອີຍ. ຢຽບເຮຍ ເອົາມາ ມາ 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 ເນຍ ມັນຄ່ຳເຕີບເລີຍນະ ກໍໄປເບິ່ງ ເອົ້າ ມັນມີເລກ 6 ເລີຍນະບັດນີ້ ມີເລກ 6 ຈັກໂຕ? 6 ເລກ 1 ນີ້ພີ່ນ້ອງເອີຍ ບໍລີເບິ່ງແລ້ວ ມື້ຄືນນີ້ເບິ່ງເທື່ອໜຶ່ງແລ້ວ ເລກ 6 ເລກ 1 ນີ້ ຄືເພິ່ນເຈາະຢູ່ນີ້ແລ້ວເພິ່ນກວດໄວ້ຊີ້ ນີ້ ເຈົ້າຂອງກໍຊິບໍ່ຈັກ ນີ້ ເຈົ້າຂອງກໍຊິຢອດເງິນຄືເກົ່າ ຖ້າບໍ່ໄດ້ຊ່າງເບິ່ງຫັ້ນນະ ກໍຊິຢອດເງິນຄືເກົ່າ ແລ້ວກໍຄົນລັກກໍຊິ ສົມມຸດມື້ໜ້າມາກໍລັກເອົານີ້ ດຶງອອກ ດຶງອອກ ແລ້ວກໍກວດໄວ້ຄືເກົ່າ. ສະຫຼາດແຮງ. ໂອ້ ເຈົ້າຮູ້ໄດ້ແນວໃດວ່າເງິນ ບັດເຈົ້າຈັ່ງວ່າເຫັນ ຈັ່ງເຫັນມັນປຶງ? ເຫັນເຮົາ ອ້າຍປາໄຊບອກ ອ້າຍປາໄຊເຫັນ ເຮົາມື້ນັ້ນຍັງມີຢູ່ຫັ້ນ. ເຮົາມາເບິ່ງມື້ນີ້ບໍ່ເຫັນເລີຍ. ອ້າຍຍອມເລີຍເວີຍ ຍັງ 100,000 ກີບ. ເຮົາໄດ້ຢອດເມື່ອກີ້ນີ້. ມັນກະ ເງິນເຮົາມື້ວານນີ້ ເງິນເຮົາໄປຊື້ ເງິນເຮົາໄປຂຸດລະຄົວ 150,000. ມັນກະຊິໃຫ້ FC ເພິ່ນອົດສົງໄສບໍ່ໄດ້ ກໍບໍ່ຕິເພິ່ນແຫຼະພີ່ນ້ອງເອີຍ ເພາະຢູ່ກັນສອງຄົນ. ໂດຍ ຢູ່ກັນສອງຄົນ ຖາມວ່າໃຜມາແດ່ບໍ່ ຢູ່ກັນສອງຄົນນີ້ ຄັນໝູ່ນີ້ບໍ່ລັກ ໃຜຊິລັກ ຄວາມໝາຍນະ ຫຼືວ່າຜູ້ນີ້ເອົາເອງບໍ່ ຫຼືວ່າຈັ່ງໃດ ມັນມີສອງທາງນີ້ແຫຼະ ຫຼືວ່າ ເຮົາ ມື້ນັ້ນເຮົາເຫັນ ເຮົາກະ ມື້ເຮົາບໍ່ໄດ້ສູ່ຢູ່ເຮືອນ ເຮົາກໍໄປເລີຍ ເຫັນແຕ່ເອົາໄປໃສ່ມື້ ເຮົາກໍລືມເລີຍ ຄັນເອົາໄປໃສ່ບໍ່ຖ້ວງ ເຮົາກໍບໍ່ຮູ້ເລີຍໃດ໋. ເຮົາກໍບໍ່ໄດ້ສູ່ຢູ່ເຮືອນ ມີແຕ່ເຮົາໄປຫຼິ້ນ. ບາດນີ້ຈັກເຮົາຊິກ່າວຕູ້ໃຜ ບາດນີ້ຫຼັກຖານມັນກໍບໍ່ມີ. ເພິ່ນໄປຫັ້ນໄປນີ້ ເພິ່ນກໍບໍ່ໄດ້ລັອກເຮືອນໃສ່ພາ. ບໍ່ ໂດຍ ລັອກໃນໃສ່ມື້ໄປຂຸດຂຽດກັບອ້າຍບີ ໄປຂຸດກະປູກັບອ້າຍບີກະບໍ່ໄດ້ລັອກຊ້ຳປະຕູ. ເອົາ ອ້າຍບີ ຕອນນີ້ອ້າຍບີວ່າຊິພາໄປໃກ້ໆ ໄປວ່າໃກ້ໆນັ້ນ ຜູ້ຮອດລຸ່ມຜູ້ ໜອງຜູ້ ໜອງທາງໄປໃສ່ໝໍ້ຜູ້ເດ້ ບ່າວແກ້ວ. ອ້າຍບີວ່າຊິພາ ເຮົາກໍລັດມາທາງພຸ້ນ ເຮົາກໍເຫັນເຂົາ ອ້າຍບີ ຕອນນີ້ອ້າຍບີວ່າຊິພາໄປໃກ້ໆ ລາວບໍ່ພາລົງເລີຍ. ເຮົາກໍມາແຕ່ໜ້າປາກຕອງ. ຄົນອື່ນມານີ້ ເຂົາຊິບໍ່ເຈາະຕິ ເຂົາຊິເອົາໄປເບິດ ເນາະ. ແລ້ວໝູ່ນີ້ນະ ເຂົາບໍ່ໄດ້ຈົ່ງດອກ ເຂົາໄປທຸບ ເອົາຫຍັງເຈາະເນາະ ຄວາມໝາຍວ່າງົງນີ້ເນາະ. ເອົາສະຫວ່ານບໍ່ຈັກ ດ້າມພ້າກໍໄດ້ເນາະ ພ້າກໍໄດ້ນະ ເຈາະນີ້ ນີ້ມີຮອຍຂີດພ້ອມໄດ໋ນີ້ ເຫັນ ນີ້ ມັນມືບໍ່ດີ ອັນນີ້ລົມມືອ້າຍເລີຍນີ້ ເຫັນບໍ່? ອ້າຍກໍຍັງງົງຢູ່ ມື້ອ້າຍປາໄຊກໍພໍດີເລີຍແຫຼະ. ກໍຢ່າລະ ເປັນບົດຮຽນ ເຈົ້າກໍບໍ່ຕ້ອງເອົາໄວ້ນີ້ບັດນີ້. ເຮົາຢ້ານ ບໍ່ເອົາງູໃນຢອດລົງນີ້ ໃຫ້ມັນຕື່ນແດ່ ໃຫ້ໂຈນຕື່ນ ເອົາງູເຫົ່າ ນີ້ ເທື່ອໜ້າຈັບງູເຫົ່າໄດ້ນີ້ ຍັດລົງນີ້ເນາະ. ງູຂຽວ ຕົກຂຶ້ນມາ ໂອ້ຍ ເພິ່ນຊິແລ່ນໄປໂທ້. ເອົາເພິ່ນເບິ່ງແດ່ ເປັນແນວໃດ? ພີ່ນ້ອງເອີຍ ເຈົ້າຕັ້ງບໍ່ໄປນຳພໍ່ຊ່າງເອງບໍ່ ຫຼືວ່າແນວໃດຫຳ? ມັນຕັ້ງບໍ່ຢາກໄປບໍ່ ເມື່ອຍແລ້ວ? ເຮົາຍັງຊິໄປໜິ້ງນ້ຳຊ່ອຍລຸງເຂົາຢູ່. ເອົາ ຮູ້ແລ້ວ ຢູ່ທີ່ໜິ້ງນ້ຳ ໃຜຊິໄປແລ້ວ? ລຸງຢູ່ໃສ? ລຸງໃສ? ຢູ່ດົງກິໂລ. ໜິ້ງນ້ຳເຮັດຫຍັງ? ເຮັດຮົ້ວນາ. ອັນວ່າອັນທີ່ເຈົ້າມາຈາກພໍ່ຊ່າງນີ້ ບໍ່ໄດ້ແມ່ນວ່າລາວບໍ່ໃຫ້ເຮັດບໍ່? ລາວກໍໃຫ້ເຮັດຄືເກົ່າ. ໃຫ້ເຮັດ. ເຈົ້າຕ້ອງມາເອງແມ່ນບໍ່? ໂດຍ. ມື້ນັ້ນເຮົາເປັນໄຂ້ເຮົາກໍມາເລີຍ. ມາແລ້ວບໍ່ໄປເລີຍບາດນີ້. ໂດຍ. ຍັງບໍ່ທັນໄປ ເຮົາກໍໂທຖາມລາວຢູ່. ລາວເອົາຄົນງານໃໝ່ໄປເຮງມາເຮັດນຳລາວຄົນໜຶ່ງ. ເອົາແລ້ວບໍ່? ຈັກກໍບໍ່ຮູ້ ເຂົາເຈົ້າຈັກໄປເຮັດ ເຈົ້າກໍຖາມລາວອີກ ລາວຊິຮັບເຈົ້າບໍ່ ຫຼືວ່າຈັ່ງໃດ ກໍອ້າຍກໍບໍ່ຈັກນຳ. ແມ່ສຸກ ແມ່ສຸກກໍເອົາໄປຄົນລະໄປ ຄືບໍ່ໄປຊ່ອຍແມ່ສຸກຫັ້ນເດ້. ຊ່ອຍໄປຈັງອີກ? ລາວວ່າຍັງບໍ່ທັນເຮັດແລ້ວຢູ່ເດ້. ອັນນະ ເຈົ້າຕັ້ງໄວ້ຂ້ອຍກໍໄດ້ບໍ່ແກ້ວ? ວ່າເຈົ້າເມື່ອຍ. ຫຶ ບໍ່ໄປດອກ. ມາຄຸຍກັນນ້ອງໆເພິ່ນ ພີ່ນ້ອງເອີຍ ເງິນທອງເບິດແລ້ວ. ໂດຍ. ບໍ່ມີຈັກກີບແລ້ວ. ມື້ມາກັບພໍ່ຊ່າງເຫຼືອເງິນຈັກແສນ? ອອກຈາກພໍ່ຊ່າງມາ 3 ແສນ. ເຫຼືອ 3 ແສນ. 3 ແສນ. 3 ແສນເທົ່າໃດ? 3 ແສນ 4 ແສນນີ້ແຫຼະ. ປະມານ 500 ບາດ. ມື້ອື່ນກໍບອກວ່າມາລົງມາມື້ອື່ນ. ເພິ່ນມາອີກບໍ່? ມາ. ມື້ນີ້ ບໍ່ກ່ຽວກັບວ່ານອນອີກມື້ອື່ນໄງ. ມື້ເຮົາອອກມາຈາກກໍ່ສ້າງ ເຮົາຊື້ອັນນ້ຳມາຝາກເຂົາ ອັນອ້າຍໆເພິ່ນໝົດ ຜູ້ໃດໝົດ ຈັກຄັນວະ ປະມານໝົດ 80 ນີ້ແຫຼະ. ຊື້ພິລຶກພິລືແທ້ ຊື້ມາຝາກໃຜ? ຝາກເຂົາບໍ່ນຸ່ງບໍ່ວາງເສື້ອຜ້າ. ແຕ່ວ່ານີ້ປະມານກັນໄກນີ້ກໍໄດ້ເນາະ ເຈາະຮູນີ້ເນາະ. ແມ່ນແຫຼະ. ກໍເບິ່ງນີ້ ສີ່ນີ້ ເອົານັ້ນຕໍ່ເອົາ ໃສ່ນັ້ນນະ. ເອີ ກໍຢ່າແຫຼະ ມັນເສຍໄປແລ້ວຊ່າງມັນ. ບໍ່ ເງິນເບົາລີກໍເຄີຍເຫ່ຍ ແຕ່ຕອນມັນເປັນໄວລຸ້ນ ຊ່ອນໄວ້ໃນບ່ອນນອນ 1,000 ນີ້ແຫຼະ 1,000 ບາດ. ແຕ່ເຮົາກໍມີຢູ່ຄົນສົງໄສ ແຕ່ເຮົາບໍ່ມີຫຼັກຖານນະ ຄົນໃກ້ໂຕຫັ້ນແຫຼະ ຍາດຕິພີ່ນ້ອງໃກ້ໂຕ ເຊື່ອງໄວ້ໃນໝອນ ເງິນເພິ່ນຊິເກັບໄດ້ 1,000 ແຕ່ກີ້ບໍ່ໄດ້ແມ່ນຂອງງ່າຍໆ 1,000 ບາດ ເພື່ອຊິໂຮມໄດ້ ປາໂທ້ ເຮັດເສົາ ບໍ່ແມ່ນຊິຂອງຄ່ອຍໆ. ມື້ແລງຊິໄປອີກບໍ່? ເຮົາລືມໂທລະສັບໄວ້ຢູ່. ເອີຍ ລືມໄວ້ໃສ? ຮະ? ລືມຢູ່ເຮືອນບັກເຕ້ຍ. ຮະ? ລືມຢູ່ເຮືອນໝູ່. ລືມບໍ່? ມາແລ້ວກໍມາເລີຍ. ຮະ? ມາແລ້ວກໍມາເລີຍ. ເອີ ລືມຫຼືຕັ້ງເອົາໄວ້? ລືມ. ແລ້ວກໍຊິໄປພຸ້ນອີກບັດນີ້ ໄປເອົາໂທລະສັບອີກບັດນີ້. ໂດຍ. ນ້ອງກໍຊິຢູ່ຄົນດຽວບັດນີ້ຫັ້ນນະ. ເອີ ເຮົາຍັງບໍ່ທັນໄດ້ຢູ່ຄົນດຽວເລີຍ ມື້ຄືນເຮົາກໍຢູ່ກັບບັກແກ້ວ. ສາມຄົນມື້ຄືນທີ່ນອນ. ມື້ຄືນກໍວ່ານ້ອງມາ ມື້ຄືນລາວວ່າຊິມາແຕ່ເຊົ້າ. ແລງຢູ່ຄົນດຽວ. ແຕ່ວ່ານັ້ນອ້າຍກໍຊິ ອ້າຍຊິມາແວະບັດໃດ ຄັນວ່າໄດ້ມາ. ແລງບໍ່? ກໍຊິຂຶ້ນໄປເທິງ. ໄປແຕ່ບັກແກ້ວນີ້ ຈັກຊິຮອດໃສແຫຼະ. ລະວັງຜີຫຼອກບັກແກ້ວ. ໄປກັບບັກແກ້ວນີ້ແຫຼະ ພໍມີໝູ່ແດ່. ບໍ່ຢ້ານດອກຜີນະ ຢ້ານແຕ່ຄົນ. ພໍເບິ່ງບໍ່ຢ້ານນະ ຄຳເຮົາຢ້ານຂຶ້ນລົດບໍ່ໂທບໍ່ຈັກຄຳ. ເອົາຢ້ານ. ໂອ້ ແຕ່ວ່າເອົາຈະມາເຈົ້າ ເຈົ້າໄປລັກຢູ່ຜົມມາ ສະເລົາຕົ້ນໄມ້. ເອົາໄວ້ນີ້ແຫຼະ. ເຈົ້າບໍ່ຢ້ານບໍ່ເຈົ້າ? ເຈົ້າຊິຂະເຍົາ ຂະເຍົານີ້ບໍ່? ເອົາເຈົ້າງູເລີຍມາໄປແມ່ນຂ້າງບໍ່ ຈະລົງໝົດນີ້ເລີຍ. ງູນະ ອ້າຍຢ້ານຢູ່ງູນະ. ບົ້ງກະຫຼິ້ນເດ້ຊະ. ງູນະຢ້ານແທ້. ບົ້ງເດ້. ຮະ? ບົ້ງບໍ່ຢ້ານບໍ່? ບົ້ງທຳມະດາ. ບົ້ງກະຫຼິ້ນໄດ໋. ເຈົ້າຄືແລ່ນໃສ່ມື້ນະ ບໍ່ ບໍ່ລີ ເຈົ້າຄືແລ່ນໃສ່ມື້ນະ ບ່າວບຸນສະລອນ ໄອ້ບ່າວບຸນວັດປ່າເສື້ອເຈົ້ານະ ເຈົ້າຄືແລ່ນ ກະມັນກະຢ້ານໜ້ອຍກວ່າງູເດ້. ບົ້ງກະຫຼິ້ນໂຕບັກໃຫຍ່. ແຕ່ວ່າຢ້ານງູທີ່ສຸດເລີຍ ເລື່ອງສັດນີ້. ງູມື້ນີ້ເຈົ້າຄືຢ້ານ ງູກະຢ້ານເນາະ ບົ້ງກະຫຼິ້ນ ເຈົ້າຄືແລ່ນບໍ່ໄຫວ ແລ່ນຈົນນຳບໍ່ທັນ. ເຮົາຊິເອົາບົ້ງ ເຮົາຊິເອົາງູປອມໄປພາແມ່ນລົດ ພາແມ່ໄປບ່ອນທີ່ເຈົ້າຢຽບໂລດ. ມາແວະຫານ້ອງໆເພິ່ນ ພີ່ນ້ອງເອີຍ ມາແວະຖາມໄຖ່. ຄ່ຳແລ້ວຈະລົງມານະ. ກະຈັ່ງວ່ານີ້ແຫຼະ ເບິ່ງກ່ອນ ຈັກຊິໄປຮອດໃສ. ກະເລີ່ມ ແຕ່ວ່ານານຄ່ຳຢູ່ດຽວນີ້ 6 ເນາະ 6 ໂມງກະຍັງແບບວ່າຕາເວັນຍັງຢູ່. 6 ໂມງເລີຍຕິ? ໄວ. ຢູ່ເທິງຢູ່ນະ. ຈັກໂມງແລ້ວບລີ? 3 ໂມງ 38 ຊິມໍ 4 ໂມງລະ. ປ້າ. ຊິໄປແລ້ວບໍ່? ກະຊິ ໄປແນວໃດຄັນຊິໄປນີ້? ຍ່າງ. ຍ່າງໄປທາງໃດຫະ? ຍ່າງໄປຮ້ານປ້າ. ຫຶ? ລັດເມືອ. ລັດໄປທາງວັດພີ້ ທາງປ່າ ຍ່າງວັດ ແລ້ວກໍໄປປ່າເລີຍເດ້. ພີ້ລົງພີ້. ໂດຍ. ຂຶ້ນເບິ່ງຢ່ຽງຄົນ ບໍ່ນະ. ບໍ່ຂຶ້ນກໍຢ່າ. ຕອນນັ້ນໄປເຮັດງານຄືວ່າຈົບດີຢູ່ ເພິ່ນແລ້ວປະອີກແລ້ວບາດ. ເຈົ້າຊິເອົາເງິນໃຊ້ໃຊ້ ເຈົ້າລອງເບິ່ງ ເຈົ້າລອງເບິ່ງ. ເຈົ້າບໍ່ເຮັດງານ ເຈົ້າຊິເອົາເງິນແນວໃດໃຊ້ຈ່າຍອ້າຍ? ອ້າຍຊິຖ້າເບິ່ງ. ເຈົ້າເຮັດງານເຈົ້າຍັງວ່າພໍໄດ້ເງິນນີ້. ງານມັນກໍບໍ່ໄດ້ມີຕະຫຼອດໃດ ງານກໍຊິວ່າ ສ້າງເອົາລູກນ້ອງໃໝ່ແລ້ວນີ້ ບໍ່ແມ່ນ ເຈົ້າກໍໂທໄປຖາມລາວ. ເພາະເຮົາຢາກເຮັດໄປເຮັດນຳໄດ້ບໍ່? ລາວຊິຮັບເຈົ້າຢູ່ບໍ່ ຫຼືວ່າແນວໃດ? ຮັບ ໃນສຸກ ເຮົາກໍບອກ ຫຼາຍ ແຕ່ລາວກໍໃຈດີແລ້ວ ຍອມຮັບລາວຢູ່ ພໍ່ຊ່າງກໍ ໃນສຸກ ລາວໃຫ້ໂອກາດຄົນນະ ເຮັດ. ແມ່ນ ລາວ ແມ່ນ ກໍລາວໃຫ້ໂອກາດຢູ່ ຍອມຮັບ ໃຫ້ໂອກາດເຮົາສາມສີ່ເທື່ອແລ້ວນະ. ສຸດແລ້ວແຕ່ເຈົ້າ ເຮົາບໍ່ຈື່ເອງເຈົ້າ. ກໍຍອມຮັບຢູ່ ລາວແບບ ຜູ້ນີ້ເຮັດແດ່ ຫຼິ້ນແດ່ ນອນແດ່ ລາວກໍຍັງເອົານະ ລາວກໍໃຫ້ເອົາເງິນລາວກໍໄດ້. ອັນນ່າ ເຮົາໄປເຮົານອນ ເຮົາອັນນ່າ ບໍ່ກ້ານອນນຳລາວ. ເຮົາໄປລາວເຮັດວຽກ ເຮົາບໍ່ກ້ານອນ. ເກງໃຈລາວ. ໄປເຮັດວຽກໄປຊິນອນບໍ່? ນອນກໍນອນເປັນເວລາ ແຕ່ວ່າ ນອນກາງຄືນ. ເອີ ວ່າກາງເວັນກໍນອນ ມັນກໍບໍ່ໄຫວແລ້ວບໍ່ ເຮີ້ຍ ວ່າ ກາງຄືນ ກາງເວັນ ເອີ ແລງ ຕອນບ່າຍ ນອນທຸກຊົ່ວໂມງເລີຍບໍ່? ຄືບໍ່ແກ້ວບໍ່ ຜູ້ສາວອີໂທຍັງຍັງຢູ່ ກໍບໍ່ນອນຢູ່ ໂທຫາໝູ່ກ່ອນ. ແຫ້ງແລ້ງພີ່ນ້ອງເອີຍ. ຕື່ນເຊົ້າບັດ ຕື່ນເຊົ້າຍັງບໍ່ຢູ່ ຢູ່ບໍ່ນອນຢູ່ບໍ່ແກ້ວມື້ເຊົ້ານີ້. ອັນນີ້ຕຽງທີ່ອ້າຍຊື້ໃຫ້ພຸ້ນ ອັນນີ້ເນາະ ທົນອີ່ຫຼີພີ່ນ້ອງເອີຍ. ປ້າ ຍອມຮັບ ເປັນປີ ເຈົ້າຂອງຮັກເກັກ ບໍ່ ຮຽບຮ້ອຍເຮົາ. ໂອ້ ແຕ່ວ່າອັນນີ້ມັນຊິທົນຢູ່ນີ້ ແຕ່ອັນນີ້ດຽວຊິໄປກ່ອນ ເຮົາກໍເອົານີ້ມາຕີໃສ່ໃໝ່ກໍໄດ້. ເອົາແປ້ນມາປູເອົາເຮີ້ຍ. ເອີ ນີ້ມັນມີເສດ. ໂອ້ຍ ຢ່າຫຍອກກັນ ຢ່າຫຍອກກັນ. ມັນເໝືອນຂົນແມວເລີຍ ຕິດເຕັມເສື້ອຢູ່. ອາກາດຮ້ອນເນາະ ນ້ຳໃນກໍໃຊ້ໄດ້ປົກກະຕິຢູ່ຕິຫະ? ໂດຍ. ຜັກຫຍ້າຂາວຫຸ່ນແຫ້ງແລ້ງໄປແລ້ວ. ຝົນຕົກ. ຜູ້ ອັນອ້ອມມາຕົ້ນມ່ວງບໍ່ ນຳຫັ້ນຕະກີ້ຫະ? ໂດຍ. ຄືຫາຍໄປໃສເບິດບັດນີ້? ງົວມັນ ບໍ່ມີຕົ້ນມ່ວງ ເອົາໄປແຈມມາແລ້ວ. ເອີ ຕາຍ ແຈມກໍບໍ່ຢູ່. ເອີ ແຈມກໍບໍ່ຢູ່. ເອົາໂຕຄົມ ໂຕເປັນຄົມໆ ເອົາໄປຕອກວຽກ. ເອົາໄມ້ ເອົາມີດບອຍ ແລ້ວພໍມັນເຂົ້າກໍເສື້ອຄອມເລີຍ. ແລ້ວມັນເຂົ້າກໍເລີຍເສື້ອຄອມແຊນນອກເລີຍ. ໃຊ້ເປັນໂທດບັດນີ້. ບໍ່ເປັນ. ຊື້ແລ້ວບໍ່ ເງິນອ້າຍເອົາໃຫ້? ຊື້ນະ ຊື້ນ້ຳໃຫ້ບຸນທະວີກິນ. ຊື້ນ້ຳໃຫ້ອ້າຍກິນ. ໂດຍ ເພິ່ນວ່າມັນຮ້ອນ. ໂອ້ ແພງອ້າຍອີ່ຫຼີເວີຍເນາະ. ເອີ ຊື້ເທົ່າໃດຫະ ເບິດເທົ່າໃດ? ເບິດ 60. ຮະ? ເບິດ 60 ຊື້ໃຫ້ໝູ່ຕໍ່ ຊື້ໃຫ້ໝູ່ແດ່. ບັກຕໍ່ ໃສ່ບັກຕໍ່ ເອີ ອອກມາຊື້ໃຫ້ບັກເຕ້ຍນຳ. ມັນຊື້ໃຫ້ໝູ່ນີ້. ໂດຍ ເຂົາວ່າມັນຮ້ອນ ເຂົາຍ່າງມາໃໝ່ໆ ເຂົາວ່າມັນຮ້ອນ. ໂຢ ກໍບໍ່ໃຫ້ເຂົາຫົ່ມນ້ຳແຂງມານຳ ໃຫ້ມັນຈັ່ງເຢັນ. ເວົ້າ ກໍຮ້ອນຕົວະ ຍ່າງຕາກແດດມາ. ເງິນອ້າຍເອົາໃຫ້ເບິດແລ້ວເນາະ 60 ພັນ. 60 ບໍ່? ເອີເນາະ 70. ເອີ ກໍສຸດແລ້ວແຕ່ເພິ່ນດອກ. ເພິ່ນກໍ 60 ແບ່ງປັນໝູ່ຄູ່ເດ້ ແລ້ວແຕ່ກໍເບິ່ງກຳລັງຕົວເອງນຳຫັ້ນແຫຼະ. ເອີ ຍັງດີເດ້ ຊ່ວງນີ້ມີອ້າຍໆເອົາມາໃຫ້ຜູ້ 10 ຜູ້ 20 ຜູ້ 5 ຜູ້ 10 ຄັນມີອ້າຍມາໃຫ້ແລ້ວແລ້ວແຫຼະ ເຈົ້າຊິເຮັດຫຍັງ? ຜູ້ນີ້ເປັນແຮງບໍ່ໄດ້ເຮັດຮອດງານ ກີ້ຍັງວ່າອາໄສຜູ້ນີ້ ພໍໄດ້ມື້ລະແສນ ມື້ລະ 50 ມື້ລະໃດ ບັດນີ້ບັດແຮງຂີ້ເຕັກບໍ່ໄດ້ໄປຊ້ຳບາດນີ້. ໄປຫຼິ້ນຫຍັງ? ໄປຫຼິ້ນເກມບໍ່? ໄປຫຼິ້ນ ຫຼືມີຜູ້ສາວ ຕິດຫຼິ້ນຜູ້ສາວບໍ່? ຮະ? ເກມບໍ່ໄດ້ຫຼິ້ນນະ. ຮະ? ບໍ່ໄດ້ ຫາຫຍັງເລາະຫຼິ້ນ ໄປຫາຫຍັງເລາະຫຼິ້ນ. ໂອ້ ເຕະຕໍ່ ເຕະຕໍ່ເຕະບານ ໃຜຊິພາ ຫາຫຍັງເລາະໃຫ້ໝາເຫົ່າບໍ່? ບໍ່ ຫາໄປເຕະຕໍ່ຫຼິ້ນຊື່. ຢູ່ໝາກບ້ານເດ້ໝາກຕໍ່ ເຕະກັບໝູ່ປ້າເຮົາມັນມ່ວນເລີຍ. ເຕະບັກເຕ້ຍນີ້ ເຕະລອງເບິ່ງ ເຕະຢູ່ພຸ້ນນະມັນມ່ວນ ບາດໜ້າກັນ. ສາວມຶງຢືນໃຫ້ກູເຕະບໍ່ ກູຊິຢູ່ນຳມຶງມື້ໜຶ່ງ. ຈັກນຳຊິວ່າ ເຕະອັນໜ້າມຶງບາດໜຶ່ງ. ອ້າຍນ້ອງ ກູກະຫຼີກ ໄປລອງເບິ່ງ ຫຼີກຜົວຫຼີກ. ແມ່ເຈົ້າບໍ່ໄດ້ໂອນເງິນມາໃຫ້ບໍ່ຊະດຽວນີ້? ບໍ່ໄດ້ຂໍນຳລາວ. ໂອນມາແຕ່ຕະກີ້ພຸ້ນ ແຕ່ວ່າເພິ່ນໂອນມາ 500 ຕະກີ້ພຸ້ນ ແລ້ວເລີຍ. ເຮົາບໍ່ໄດ້ຂໍນຳລາວເລີຍ. ບໍ່ຂໍລາວກໍບໍ່ໂອນມາໃຫ້. ຄັນຂໍກໍໄດ້ຢູ່ບໍ່ ກະວ່າ? ໄດ້ຢູ່ ຂໍ. ເຮົາບໍ່ໄດ້ຂໍນຳລາວເທື່ອ. ຂໍກວ່າໃນບັນຊີໄທນຳບ່າວແກ້ວກໍມີ. ເຮົາບໍ່ຂໍ. ທຳໄມລາວບໍ່ໃຫ້? ລາວຮັບໂອນເງິນ ເຈົ້າລາວຊິບໍ່ໃຫ້ ເຮົາເຮັດແນວໃດອີກ? ໃຫ້ບໍ່ໃຫ້ກໍບໍ່ຈັກແຫຼະແມ່ເວົ້າ. ໃຫ້ສະພາບເຮົາໄດ້ຂໍ ລາວຈັ່ງໃຫ້. ຢ້ານລາວບໍ່ໃຫ້ເຮົາຊັ້ນເນາະ. ເພິ່ນລ້ຽງນ້ອງສອງຄົນພີ່ນ້ອງ ແມ່ເພິ່ນຢູ່ພຸ້ນກະເດັກນ້ອຍ ນ້ອງຂອງຜູ້ນີ້ແຫຼະ ມີນ້ອງຊາຍ ແລ້ວກໍນ້ອງຂອງນ້ອງຊາຍຕໍ່ໄປອີກນະ ນ້ອງຂອງສາຍພານ. ອັນນະ ເຂົາບໍ່ແກ້ວທີ່ຍັງບໍ່ທັນເຄີຍເຫັນ ແລ້ວກໍຜູ້ຊາຍ ເດັກນ້ອຍ ວ້າວ ແຈ້ບໆ ສຽງແຈ້ວ ຜູ້ນັ້ນກະ ຜູ້ນ້ອຍໆນະ. ໃຫຍ່ແລ້ວດຽວນີ້ ໃຫຍ່ຢູ່ແລ້ວດຽວນີ້ເນາະ. ໃຫຍ່ແລ້ວ. ຜູ້ຊາຍເບິດບໍ່? ຜູ້ຊາຍກັບຜູ້ຍິງ ເດັກນ້ອຍ 5 ປີແລ້ວ. 5 ປີໄວບໍ່? ຜູ້ຊາຍຕໍ່ຈາກຜູ້ນີ້ແລ້ວຫວາ? ບໍ່ ຕໍ່ ອັນ ຜູ້ສະພາບຕໍ່ຈາກຜູ້ຍິງ. ອັນຜູ້ຊາຍນັ້ນຫຼ້າເນາະ. ໂດຍ ຜູ້ຫຼ້າເນາະ. ໂດຍ ມີຕໍ່ຈາກສາຍພານມີຜູ້ຍິງນະ ຕໍ່ຈາກຜູ້ຍິງນະແມ່ນຜູ້ຊາຍ. ເບິ່ງໜັງກາຕູນໄດ້ ໂທລະສັບໂອທີວີມັນຍັງເຄີຍຈຸ່ມລາວເທື່ອໜຶ່ງເລີຍ. ຄັນມັນບໍ່ໃຫ້ຫຼິ້ນແລ້ວມັນຊິຮ້າຍເຮົາວ່າ. ນີ້ແມ່ບໍ່ໃຫ້ຫຼິ້ນນະ ແລ່ນໄລ່ຢູ່ໄດ້ເທື່ອໜຶ່ງເລີຍ ເຮົາເຈັບມັນເທື່ອໜຶ່ງແລ້ວ ເຮົາຢູ່ຈັງຫວັດຫຼາຍເທື່ອແລ້ວເຈັບ. ອ້າວ ກັບເລື່ອງໄຟຟ້າພີ່ນ້ອງ ອັນນີ້ແຫຼະ ທີ່ບ່າວລີເຄີຍເວົ້າໄວ້ ບ່າວແກ້ວຫັນ ລົບກວນເຈົ້າຫັນໄປພຸ້ນນີ້ ເສົາໄຟຟ້າ ເພິ່ນວ່າຊິເນັ່ງມາຈາກພຸ້ນ ແມ່ນວ່າຊິເນັ່ງມາຈາກຝັ່ງພຸ້ນແຫຼະ ຊິຂ້າມມາພີ້ນະ ຊິຂ້າມມາເຮືອນນ້ອງເພິ່ນພີ້ ປະມານ 40,000 ປາຍໆນີ້ແຫຼະ ຕາມບ່າວລີໄລ່ເບິ່ງກັບພັດໄຊນະ. ເນັ່ງຂ້າມເອົາເສົາ ມີເສົາໜຶ່ງນະ ເສົາຍາວໆເລີຍມາຕັ້ງ ອາດຊິຕັ້ງແຖວໜ້າບ້ານນີ້ແຫຼະ. 4 ໂມງເລີຍ. ໜ້າບ້ານນີ້ພໍດີ. ແມ່ນ ເນັ່ງເຂົ້າມາເຮືອນພີ້ເລີຍ ມັນກໍສະບາຍນະ ສະບາຍ ແຕ່ວ່າຫຼັກກໍຕ້ອງສູງເຕີບຫັ້ນແຫຼະ ເສົາໜຶ່ງ ເສົາສູງໆຫັ້ນແຫຼະ ແຕ່ວ່າເງິນກໍຍັງບໍ່ທັນພຽງທັນພໍ ມີເງິນຄືວ່າ 10,000 ບໍ່ ນຳພັດໄຊ ນຳເຖົ້າບີ້ນີ້. ປ້າ ມີແຕ່ອ້າຍຊິໄປວຽກກ່ອນໄດ໋ ຈັ່ງໃດກໍເດີ. ໂດຍ. ມາ ຈະມາໄດ້ ມາແວະຫາ ຊິກິນຢູ່ບໍ່ຂະໜົມ ຊິເອົາເຂົ້າຕົ້ມຂະໜົມໃຫ້ໃນລົດພຸ້ນແຫຼະ. ໂຕດຂະໜົມ ໂຕດບໍ່? ຊິໄປເລີຍບໍ່ ຊຸມເຈົ້າກໍຫາມ. ເກັບໄວ້ຈັບດີ ບໍ່ຕ້ອງເອົາໄວ້ເດີ ຫາມເດີ ບັດນີ້ເດີ ເງິນນີ້ເດີ. ໂດຍ. ເຮົາຢາກຢອດເລີຍ. ເຮົາຊິເກັບໄວ້ ສົ່ງອັນນີ້ກໍໃສ່ຈົນຕີນຂາດ ຢຽບ ໂພດໂພ ສົ່ງມັນບໍ່ໄດ້ ມັກອີ່ຫຼີສົ່ງຕົວນີ້. ສົ່ງມັນຢາກ ປ້າໄປເອົາຂະໜົມມາໃຫ້ປ້າ ມາແບ່ງກັນກິນປ້າ. ເຮືອນຊານກໍບໍ່ຖ່າຍແລ້ວ ຄືຊິເຫັນເບິດແລ້ວພີ່ນ້ອງ ພີ່ນ້ອງກໍໄດ້ ຊ່ວງອັນນີ້ໝອກເຕະຕໍ່ເຕະບານບໍ່ນະ? ໂອ້ ມີບໍ່ ຢ້ານຈ່ອຍ ເຕະ ມີເວລາເຕະຄືຊິຈ່ອຍຢູ່ເບິ່ງຊົງ. ເຮົາຈ່ອຍ ເຮົາເຕະແຕ່ບໍ່ນິ້ວຈ່ອຍນັ້ນເດ້. ຫື? ເຮົາເຕະໂຕບໍ່ນິ້ວເຕະ ພີ້ໆໆ ບໍ່ຈ່ອຍບໍ່? ເຕະບໍ່ໃຊ່. ເບິ່ງວ່າຈັ່ງ ຕົວເຈົ້າມັນບໍ່ແດດບໍ່? ມັນກໍບໍ່ເຫຼືອໄດ໋ຫຳເອີຍ ແຕ່ໃສມັນຊິບໍ່ແດດ. ເອົາ ປິດໄວ້ ເອົາ ດຽວ ເອົາ ບໍ່ໄດ້ ຍັງບໍ່ທັນໄດ້ຂະໜົມມາແລ້ວ ໄປແບ່ງກັນ ເອົາ ໂອເຄ ໄປແບ່ງກັນກິນ ພີ່ນ້ອງເອີຍ. ໄປ ມີແຕ່ບ່າວລີຂໍໂຕເດີນທາງກ່ອນ ບາດນີ້ຊິຟ້າວໄປວຽກທາງເທິງພຸ້ນຕໍ່ເນາະ ຊິໄປກັບບ່າວແກ້ວ ແລະ ຄັນກັບມາ ຄັນມີເວລາກໍຊິມາແວະນ້ອງເພິ່ນໃໝ່. ນີ້ກໍມາຢາມນ້ອງບຸນທະວີເພິ່ນຢູ່ພໍດີ. ຫຼາຍຄົນກໍເປັນຫ່ວງເລື່ອງສາຍຟ້າຫັ້ນແຫຼະ ເພິ່ນກໍບາບສາຍຟ້າວ່າ ຢ້ານອ້າຍບໍ່ເອົາເງິນຈັ່ງຊັ້ນຈັ່ງຊີ້ ເຮົາກໍບໍ່ຢາກກ່າວຕູນ້ອງເພິ່ນ ບໍ່ມີຫຼັກຖານ ພີ່ນ້ອງເອີຍ. ກໍຢ່າມັນແຫຼະ ໃຫ້ເປັນບົດຮຽນ ແລ້ວກໍໃຫ້ນ້ອງເພິ່ນອັນນີ້ໃໝ່ ເກັບໄວ້ໃໝ່ເນາະ. ແມ່ນ ບໍ່ໄຫວແລ້ວໝ່ອງເກົ່າ. ຢູ່ດີມີແຮງ ສະບາຍດີພີ່ນ້ອງ ບາຍບາຍ ເຈີກັນ.